ພຸ້ນນະ ສົດໆ ຮ້ອນໆ ເລີຍ. ເລືອດປານມາຟັງມິນທຳອິດນະ. ແຈ່ວເພຍ. ເອົາບໍ່ ອັນເຫັນ ອັນນ່າ ປີກໃໝ່ ຊີ້ນ ແລ້ວກໍໜັງ. ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ເຂົ້າມາຮັບຊົມນະ. ມື້ນີ້ບ່າວພາງກະຊິໄປລັດບ່ອນບ່າວພາງພໍ້ຮອກໝໍສາມໂຕນະ. ດົນແລ້ວບ່າວພາງບໍ່ໄດ້ໄປແຖວໜ້າຖ້ຳນະ. ເອົ້າ ຈັ່ງໃດກໍມີແຕ່ໄປລອງໄປລຸ້ນນຳກັນວ່າເຮົາຊິໄດ້ຫຍັງນະ ຮອບນີ້ນະ. ມື້ນີ້ເປັນມື້ສຸດທ້າຍເລີຍ ບ່າວພາງຢູ່ປ່າ. ໄດ້ຍິນສຽງໄກ່ຂັນຕົວຜູ້. ພຸ້ນ ສຽງກະຮອກ. ຖ້າວ່າປ່າເຂດນີ້ນະ ຄັນມີໝາກພິມກິນນີ້ ໂອ້ ສ່ຳຊິຍິງກະຮອກນະ ກະຮອກຫຼາຍອີ່ຫຼີ. ພຸ້ນ. ຂຶ້ນໄປພໍດີພໍ້ອ້າຍຮຽງ ອ້າຍຮຽງເພິ່ນກະໄປລັດຢູ່ເທິງພຸ້ນ. ໂອ້ ປີນຂຶ້ນພູແຕ່ເຊົ້າແທ້ມື້ນີ້ນະ. ໂອ້ ເຮົາຂຶ້ນນະເຄິ່ງແລ້ວ ຂຶ້ນອີກພູໜຶ່ງກະຮອດໜ້າຜາບ່ອນແຖວເຮົາໄປມື້ນັ້ນເລີຍນະ. ບ່າວພາງບໍ່ໝັ້ນໃຈປານໃດ ບ່ອນບ່າວພາງຊິໄປເລາະ ເພາະວ່າຢ້ານແບບໝາກກະໂດນເບິດກ່ອນນະ. ຖ້າວ່າໝາກກະໂດນຍັງນະ ຄອກໝໍນະ ມັນເຂົ້າກິນໝາກກະໂດນ. ມີແຕ່ໄປລອງໄປລຸ້ນນຳກັນວ່າເຮົາຊິພໍ້ຫຍັງນະ. ແຕ່ມື້ນີ້ນະ ບ່າວພາງຝັນຄັກອີ່ຫຼີ. ດຽວໄປຫາກິນນີ້ ໄດ້ບໍ່ໄດ້ບໍ່ຮູ້ ແຕ່ເລື່ອງພໍ້ນະ ພໍ້ 100% ເລີຍ. ມື້ນັ້ນນະ ບ່າວພາງພໍ້ກັບຮອກໝໍນະ ບົດນີ້. ດຽວມື້ນີ້ບ່າວພາງກະຊິລອງຕໍ່ເບິ່ງນະ ຖ້າວ່າອາຫານເຮົານະ ມັນຈະບໍ່ໄປໃສ ມັນຢູ່ແຖວໆນີ້ແຫຼະ. ລອງຕໍ່ເບິ່ງກ່ອນ. ຕໍ່ຮອກໝໍບໍ່ເຂົ້າ ເຮົາກະຊິລອງຕໍ່ບ່ອນອື່ນອີກ. ແຕ່ສຽງນີ້ ສຽງທີ່ບ່າວພາງຕໍ່ນີ້ ວັນນັ້ນນະ ອ້າຍຜູ້ເພິ່ນຕໍ່ຢູ່ລຸ່ມນະ ໂອ້ ກໍຮອກໝໍແລ່ນນີ້. ບ່ອນນີ້ນະ ໜ້າຈະມັນຢູ່ແບບໄກໂພດກັບບ່ອນບ່າວພາງຕໍ່ນະ ມັນບໍ່ຢາກເຂົ້າປານໃດ. ເຮົາລອງຊິເລາະເບິ່ງອີກທາງໜ້ານະ. ຮອກໝໍນະ ໂອ້ ຕິດກັບບ່າວພາງນະ ມັນແລ່ນມາບາດດຽວເລີຍ ຍິງບໍ່ແຕກຊ້ຳ. ໂອ້ ເມື່ອຍເດ້ພໍ່ແມ່ພີ່ນ້ອງເອີຍ. ພໍດີບ່າວພາງຕໍ່ນະ ບ່າວພາງຄິດວ່າໂຕອີ່ຫຍັງນະ ມັນແລ່ນມານະ ມັນແລ່ນມາໃຫ້ ພໍດີມັນຢູ່ຕິດກັບບ່ອນນີ້ໂລດນະ. ບ່ອນນີ້ແຫຼະບ່າວພາງຍິງແຕກແຕ່ດອກ. ພໍດີນີ້ມັນຂຶ້ນບ່ອນນີ້ ນີ້ມັນຢູ່ບ່ອນນີ້ ເຫັນບໍ່? ບ່າວພາງເວົ້າແລ້ວ ຖ້າວ່າເຮົາຢູ່ຕິດກັບຮອກໝໍນີ້ ເຮົາຕໍ່ຮອກມັນຈະເຂົ້າໄວນະ. ຖ້າລຸ້ນນຳກັນອີກ ພາດແລ້ວທີໜຶ່ງນະ ບໍ່ແຕກ. ຖ້າວ່າແຕກນີ້ໄດ້ແນ່ນອນ ຮອກນີ້ໃຫຍ່ຢູ່. ແຖວນີ້ນະ ມັນລົງກີ້ນີ້ ໄປແຖວນີ້ ມັນລົງມາທາງນີ້. ກໍຮອກໝໍນີ້ມັນໄປແຖວດິນ ມັນບໍ່ໄປແຖວຕົ້ນໄມ້. ເພາະວ່າບ່າວພາງ ນີ້ ໄດ້ຮຽບຮ້ອຍແລ້ວ ຍັງບໍ່ຕາຍເດ້. ໂອ້ ພຸ້ນນະ ສົດໆຮ້ອນໆເລີຍ. ໂອ້ ໃຫຍ່ຢູ່ເດ້ ໂຕແມ່ນະ. ອໍ ນີ້ ຮຽບຮ້ອຍແລ້ວ ໄດ້ໂຕແລກນະ. ໂອ້ ເພື່ອຊິໄດ້ນີ້ ໄລ່ທີ່ພຸ້ນນະ ພໍດີບ່າວພາງຕໍ່ມັນເຂົ້າອີກ ຍິງບໍ່ແຕກ ຍິງບໍ່ແຕກ ສາມເທື່ອບ່າວພາງຍິງບໍ່ແຕກນະ. ເທື່ອທີສີ່ນະ ບ່າວພາງຍິງຖືກ ຖືກແຕ່ບໍ່ຕົກນະ ເພາະວ່າບໍ່ຖືກຄັກປານໃດ. ພໍດີບ່າວພາງຍັດແລ້ວກໍຊ້ຳອີກ ພໍດີຕົກ ມັນແລ່ນໄປພຸ້ນ ມັນແລ່ນໄປພຸ້ນນະ. ຄັນບ່າວພາງບໍ່ໄດ້ໄລ່ຄືວ່າບໍ່ໄດ້ນະ ໂຕນີ້ຕົກແລ້ວກໍມັນແລ່ນເລີຍນະ ມັນແລ່ນຊິເຂົ້າຖ້ຳ ແຕ່ບ່າວພາງທັນກ່ອນ ພໍດີຖືກເລັບມັນນະ. ເບິ່ງມືນະ ໂອ້ ໄຄແນ່ນະ ມັນບໍ່ໄດ້ກັດນະ. ລົງບໍ່ດີນະ ເລືອດບ່ອນບ່າວພາງຍິງທຳອິດນະ. ບ່າວພາງຊິໄປຮອດບ່ອນບ່າວພາງພໍ້ກະຮອກໝໍໂຕທີສອງ ຕອນເຮົາມາມື້ນັ້ນ ມັນກິນໝາກກະໂດນ ຕອນນີ້ຍັງບໍ່ຮອດເທື່ອ. ກໍມີແຕ່ຖ້າຕິດຕາມອີກວ່າເຮົາຊິໄດ້ເພີ່ມຫຼືບໍ່ ແຕ່ໃນໃຈຍັງໝັ້ນໃຈຢູ່ເດ້. ໝາກກະໂດນ. ໂອ້ຍ ຮອຍໝູປ່າ ໂອ້ ໂຕຂີ້ໃໝ່ໆໂລດ. ມັນກິນໝາກກະໂດນນະ ພຸ້ນນະ. ໂອ້ ເຫັນບໍ່ ມັນກິນ. ບ່າວພາງພໍ້ຮອຍໝູປ່ານະ ມື້ເຊົ້ານີ້ໂລດ ເຫັນມັນຂີ່ແຖວນັ້ນນະ ແມງໄມ້ຕອມຢູ່ ມັນຫາກິນແຖວແບບຕົ້ນ ມັນຫາກິນບ່ອນຕົ້ນໝາກກະໂດນ ເພາະວ່າໝາກກະໂດນຕົກນະ ມັນຫາກິນແທ້. ເຮົາຊິຕໍ່ອີກນະ ຕໍ່ຄອກດັນ. ບ່າວພາງພໍ້ມື້ນັ້ນ ກົກໂຕນີ້ແຫຼະ ບ່ອນນີ້ໂລດ ໝາກກະໂດນຄືກັນ ທາງໜ້າ ມັນຢູ່ແຖວນັ້ນ ພໍດີມັນລົງໄປພຸ້ນ ສຸດທ້າຍບໍ່ໄດ້ ເຮົາຊິຕໍ່ບ່ອນນີ້ເບິ່ງ. ຍອດຂອນແຄນ ທີມງານເຮົາເກັບ. ມີຊານພ້ອມ. ໄອ້ຮຽງກໍມາຮອດແລ້ວ ກັບມາຮອດບ່ອນແລ້ວ ພໍດີດັງໄຟ ຊິຄົວກະຮອກໝໍນະ. ອັນນີ້ແລ່ນວານນີ້ນະ ອັນນີ້ກະຮອກໝໍ ນີ້ໃຫຍ່ ອັນນີ້ກະຮອກໝໍນີ້ ເຫັນບໍ່? ນີ້. ເຮັດທຳໄມ? ຄືຂາໜູເລີຍ. ຕົ້ມເຄື່ອງໃນນະ. ສະບາຍດີ. ໄດ້ຫຍັງເຊົ້ານີ້? ໄດ້ຊານ. ໄດ້ຊານ. ໃນຄານຊານ. ບໍ່ໄດ້ໃສ່ໝອງເນາະ. ບໍ່. ບໍ່ໄດ້ກິນປາ ເຫັນບໍ່? ແລ່ນເຮົາຍັງບໍ່ທັນຄົວ ຄົວກະຮອກໝໍກ່ອນ. ຍັງວ່າຊິຊອຍຈ້ຳ ທຳອິດວ່າຊິມາເພຍ ແບບຢ້ານແບບກິນບໍ່ເບິດນະ ເພາະວ່າຄົນເຮົາກະໜ້ອຍນະ ມີແຕ່ຊອຍຈຸເອົາ ປີ້ສຸກແລ້ວກະຊອຍ. ສາມປີ້ງເນາະ ໄປສອງປີ້ງ ອີກປີ້ງໜຶ່ງ ນີ້ນ້ອງໄຜ່ໃສ່ຕົວບາງໆນຳກັນ ຕົວນີ້ປີ້ງໜຶ່ງພໍ. ລຽບຮ້ອຍແລ້ວ. ຊີ້ນນະ ສາມປີ້ງ ແລ້ວກໍມີໜັງພ້ອມ. ໜັງນີ້ຫຍາບອີ່ຫຼີ. ເອື້ອຍເພິ່ນກຳລັງເອືອບເກືອ ຟັກກະດູກເປັນຕອນເປັນຕອນ. ເອົາເກືອໄວ້ ເພື່ອໝົດເຮີມັນເນົ່າ. ສູບພໍໄດ້ເຂົ້າເລີຍໜ້ອຍໜຶ່ງ. ຈະຕິຄະເລງລົມ. ເຊົາເບິດແລ້ວບໍ່? ເຊົາເບິດແລ້ວ. ມາເບິດກິນນຳເຮີ້ຍ. ບໍ່ກໍໄປຮ້ານອາຫານ ເຂົາເວົ້າວ່າ ເຂົາເຮັດແນວນັ້ນ ເຂົາເອົາຫໍ່ກັບບ້ານນີ້ແຫຼະ ກິນເບິດ ເອົາເມືອມາ. ຂົມນີ້ ຂົມຍັງຢາກກິນເນາະ. ແລ້ວແຫຼະ ບໍ່ພັງບໍ່ປ້ອນໃຫ້ເມຍນີ້ ນ້ອຍໃຈແລ້ວ ເປັນຂ້ອຍເປັນເມຍນີ້ ຖິ້ມກ່ອງລົງເຊແລ້ວແຫຼະ. ຂົມອີ່ຫຼີ. ພໍກ່ອນ. ແຈ່ວເພຍ. ເອົາບໍ່ ອັນເຫັນ ອັນນ່າ ປີກໃໝ່ ຊີ້ນ ແລ້ວກໍໜັງ. ໂອ້ຍ ມີປີ ຕອນໝາກເດື່ອ ຄຸນກັບແກ້ມ. ໂອ້ ເມນູມື້ນີ້ນະ ເມນູ ເອົາ ເຊີນສະເດັດ ຄັ້ງແລກຂອງປີເລີຍກິນ. ມາ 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 ນັ່ງ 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 ນັ່ງ. ມາເດີພໍ່ແມ່ພີ່ນ້ອງ ມາກິນຊອຍຈຸກະຮອກໝໍ. ເຫັນ FC ວ່າບໍ່ພາງໄປແຖວວັດນອນ ມາເບິ່ງອັນນີ້ນະ. ມາເດີ ມາກິນເຂົ້ານຳກັນ. ມາເດີ ເຫັນບໍ່ ສອງມື້ນີ້ຂ້ອຍພາໄປໄກນະໄດ້. ໂດຍ. ແຕ່ລະມື້ນະເຫັນບໍ່ ສາວມອນ ໄປແລ້ວກໍມາກ່ອນໝູ່ເດ້ ໄປແລ້ວກໍມາກ່ອນໝູ່ ອ້ອມແຖວບ່ອນຫັ້ນ. ເປັນອັນນີ້ເນາະ ລົດຊາດຄົນເອົາເມຍໃໝ່ເນາະ. ກົງກັນຂ້າມເຮົາແຕ່ກີ້ນະ ເອົາກັນໃໝ່ໆ ຜູ້ລັດປ່າລັດດົງ ຂ້ອຍແບບຢ້ານເມຍບໍ່ໄດ້ກິນ. ແຊບອີ່ຫຼີ ຂົມອຳລຳ ໄດ້ຍິນສຽງນົກພ້ອມ ນົກກະໂດກ. ເອົ້າ ຂໍເວລາກິນເຂົ້າກ່ອນ ພໍ່ແມ່ພີ່ນ້ອງ. ກິນເຂົ້າແລ້ວ ເຮົາເກັບເຄື່ອງເກັບຂອງ ກໍຊິເດີນທາງເມືອບ້ານ. ເອົ້າ ສຳລັບ EP ນີ້ກໍຊິບໍ່ມີຫຍັງຫຼາຍ. ກ່ອນອື່ນກໍຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ໃຫ້ກຳລັງໃຈ. ໂອກາດໜ້າພົບກັນໃໝ່. ບາຍບາຍ.